ບາຍດີ ແລະ ສະຫວັດດີເດີ ພໍ່ໆ ແມ່ໆ FC ເບິດສູ່ໝ່ອງສູ່ບ່ອນ ບໍ່ວ່າຈະຢູ່ຝັ່ງໄທ ຝັ່ງລາວ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາຄືເກົ່າຄືເດີມ ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງ ພາພີ່ໆ ນ້ອງໆ ໄປຮັບເບິ່ງຮັບຊົມພາບບັນຍາກາດງານສົມໂພດພະ ຢູ່ທີ່ວັດບ້ານໂພນ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ເພິ່ນມາຮ່ວມບຸນຮ່ວມກຸສົນນຳ. ເອົາ ຊື່ຈັ່ງໃດແມ່ອອກ? ຫຼາຍຄົນ ພີ່ນ້ອງເອີຍ. ຕາ ໂມທະນາຕໍ່ຍອດ 20 ພັນທະນາ ສາທຸເດີ ບຸນຄ້ຳບຸນຊູ ຢູ່ດີມີແຮງ ແລ້ວກະສັດທາສາຍທານ ເຄນໃຫ້ອາຈານເລີຍ ອາຈານຈານຸພັນມົນ ຮັບແດ່ຂະໜ້ອຍ. ກະເພື່ອຢູ່ນຳ ຊື່ສັດທາສາຍທານແມ່ໃຫຍ່ຊື່ຈັ່ງໃດ? ແມ່ແອວເນາະ ໂມທະນາຕໍ່ຍອດ 50,000 ກີບ. ສາທຸ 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 ອະນຸໂມທາມິ ອະນຸໂມທະນາບຸນນຳເດີ ພໍ່ອອກປາດຖະໜາ ສາຍອີ່ຫຍັງນີ້ ໄຊຍະທອງເນາະ ແຂວງຫຼວງນ້ຳທາ ໂມທະນາປັດໄຈໃສ່ 500,000 ກີບ. ແມ່ອອກທິບພະວັນ ບ້ານໂພນເນາະ ມອບນ້ຳຫ້າແພັກ ອະນຸໂມທະນາສາທຸເດີແມ່ອອກເດີ ບຸນຄ້ຳບຸນຊູ ຢູ່ດີມີແຮງ ມີຄວາມສຸກກາຍສະບາຍ ມັກຄຳປາດຖະໜາເດີ. ແລ້ວກະມີສັດທາສາຍທານບັດເຊີນເນາະ ມາຈາກທ່ານ ບົວໄລ ວິໄລວົງ ຮອງເລຂາພັກເມືອງ ປະທານກຳມະການປົກຄອງເມືອງເນາະ ໄດ້ຮ່ວມໂມທະນາໃສ່ຊອງບັດຄ່າບຸນເປັນປັດໄຈ 500,000 ກີບ ຂໍອະນຸໂມທະນາບຸນນຳເດີ. ຂໍໃຫ້ເປັນທານແກ້ວທານທິບເດີ ນຳ ແລ້ວກະຊື່ ແລະ ນາມສະກຸນເນາະ ແມ່ອອກເອື້ອນເນາະ ຢູ່ບ້ານໜອງບົງ ເມືອງນ້ຳອາມ ແຂວງເຊກອງ ຕໍ່ຍອດເປັນປັດໄຈ 50,000 ກີບ. ແລ້ວກະສັດທາສາຍທານ ງານບຸນ ຈັດງານບຸນນີ້ຂຶ້ນ ກະແມ່ນພາຍໃຕ້ການເປັນເຈົ້າພາບໃຫຍ່ເນາະ ຂອງຄອບຄົວ ພາຍໃຕ້ການເປັນສັດທາຫຼັກເນາະ ກະແມ່ນຄອບຄົວທ່ານ ດລ ບຸນເພັງ ລາຊະວົງເນາະ ແມ່ຂັນແກ້ວ ລາຊະວົງເນາະ ພ້ອມດ້ວຍອ້າຍເອື້ອຍນ້ອງເບິດທຸກຄົນ ເພິ່ນກະເປັນປະມຸກປະທານ ຫຼືວ່າເປັນເຈົ້າພາບໃຫຍ່ ເປັນຕົ້ນກະແມ່ນຄືພະພຸດທະຮູບປະຈຳວັນເກີດທັງເຈັດອົງເນາະ ພ້ອມທັງສ້າງຫໍພະພຸດທະຮູບອີກໜຶ່ງຫຼັງ. ອົງການຈັດຕັ້ງພາຍບ້ານເມືອງຂອງພວກເຮົາ ກໍຄືບ້ານໂພນ ຍາດໂຍມບ້ານໂພນຂອງພວກເຮົາທຸກຄົນ. ເອົາ ຊື່ຈັ່ງໃດເດ້ແມ່ອອກ? ແມ່ອອກໜູນາ ບໍ່ແມ່ນແມ່ອອກໜູໄຮ່ເນາະ. ແມ່ອອກໜູນາ ເພິ່ນມາຕໍ່ຍອດ 200,000 ກີບເດີ ສັດທາສາຍທານແມ່ອອກ 100,000 ກີບເນາະ. ອະນຸໂມທະນາສາທຸບຸນນຳເດີ ບຸນຄ້ຳບຸນຊູມາຈາກບ້ານຈາກຳໃຫຍ່ພຸ້ນໃດນີ້. ເອົາ ຖືວ່າເວລານາທີຂອງພວກເຮົາເນາະ ກະໄດ້ມາຮອດມາເຖິງແລ້ວ. ປັດຈຸບັນກະທາງພະເດດພະຄຸນ ພະອາຈານຍາທ່ານໃຫຍ່ ບຸນຖ້ວຍ ໄຊຍະບຸດເນາະ ປະທານ ອປສ ແຂວງ ກະໃຫ້ຄວາມເມດຕາໄດ້ເຂົ້າມາຮ່ວມ. ປັດຈຸບັນກະຖືວ່າຮອດແລ້ວ. ສະນັ້ນ ຂ້ານ້ອຍໃນນາມຕາງໜ້າຄະນະສົງ ຂໍກາບອາລາທະນານິມົນພໍ່ແມ່ຄູບາອາຈານທຸກຮູບທຸກນາມ ຂຶ້ນສູ່ອາດສົງເດີ ຂ້ານ້ອຍເດີ. ຂຶ້ນສູ່ທີ່ອາດສົງເນາະ ເພື່ອຈະໄດ້ເຂົ້າສູ່ວາລະພິທີທາງສາສະໜາ. ຂໍກາບອາລາທະນານິມົນຂ້ານ້ອຍ. ແມ່ນມ່ວນເນາະ ຄືຄື້ນດີເນາະ ສະໜິດເນາະ. ໂອ້ ກຳລັງຄັ້ງແລກ ຫຼາຍພັນປີແລ້ວພີ່ນ້ອງເອີຍ ທີ່ວ່າບໍ່ໄດ້ສົມໂພດເນາະ. ແມ່ນ ກຳລັງໄດ້ມາຄັ້ງແລກຂອງປີ 2026 ພີ່ນ້ອງເອີຍ ເນາະ ໄດ້ຮ່ວມໂມທະນາຕໍ່ຍອດ ເປັນປັດໄຈເທົ່າໃດແມ່ອອກ? 100,000 ກີບ. ແມ່ນມ່ວນເນາະ ຄືຄື້ນດີເນາະ ສະໜິດເນາະ. ໂອ້ ກຳລັງຄັ້ງແລກ ຫຼາຍພັນປີແລ້ວພີ່ນ້ອງເອີຍ ທີ່ວ່າບໍ່ໄດ້ສົມໂພດເນາະ. ແມ່ນ ກຳລັງໄດ້ມາຄັ້ງແລກຂອງປີ 2026 ພີ່ນ້ອງເອີຍ ເນາະ ໄດ້ຮ່ວມໂມທະນາຕໍ່ຍອດ ເປັນປັດໄຈເທົ່າໃດແມ່ອອກ? 100,000 ກີບ. ຂໍອະນຸໂມທະນາສາທຸນຳແມ່ອອກນ້ອຍເດີ. ຂໍໃຫ້ບຸນຄ້ຳບຸນຊູຢູ່ດີມີແຮງ ຂໍໃຫ້ມີແຕ່ໂຊກແຕ່ລາບ ມີແຕ່ໂຊກແຕ່ໄຊ ໄດ້ຮັບຄຳມັກຄຳປາດຖະໜາ ແລ້ວກະຕິດຕາມມາດ້ວຍສັດທາສາຍທານແມ່ອອກ. ຊື່ຈັ່ງໃດດີແມ່ອອກ? ພະສົງເພິ່ນເນາະ. ໂດຍ ສະບາຍດີເດີ. ໂມທະນາຕໍ່ຍອດ 50,000 ກີບ ອະນຸໂມທະນາສາທຸ ກາບນ້ອມນະມັດສະການພະອາຈານຍາທ່ານໃຫຍ່ ປະທານ ອປສ ແຂວງ ນ້ອມນະມັດສະການພະອາຈານ ໃຫ້ຄວາມເມດຕາເຂົ້າມາຮ່ວມແລ້ວ ຂໍກາບອາລາທະນານິມົນຂ້ານ້ອຍ. ພະອາຈານປະທານ ອບສ ເມືອງກະລຶມກໍໄດ້ມາຮອດແລ້ວ. ພີ່ນ້ອງເອີຍ ພະທີ່ວ່າເພິ່ນສຳໂພດໃນຄ່ຳຄືນນີ້ກໍໜ້າຈະແມ່ນສີ່ອົງນີ້ເນາະ. ຖືວ່າເວລານາທີຂອງພວກເຮົາ ພີ່ນ້ອງເອີຍ ກໍໄດ້ມາຮອດມາເຖິງແລ້ວ. ຖືວ່າທຽນທຸງໄຊ ພີ່ນ້ອງເອີຍ ບັນຍາກາດຮອບໆທາງຂ້າງເນາະ. ໂອ້ ຊື້ຊ່ອຍແມ່ຄ້າເພິ່ນກ່ອນເນາະ. ອັນເທົ່າໃດອັນນີ້? 5,000. 5,000 ບໍ່? ຕາກ້ອງຈັບໃຫ້ແດ່. ອັນນີ້ເດ້ ອັນນີ້ເທົ່າໃດ? 10,000 ຕົວນັ້ນຕົວ 15. ອັນນີ້ 15. ເອີ ອັນນີ້ 10,000 ເນາະ. ອຸດໜູນຊ່ອຍເດັກນ້ອຍຜູ້ຍິງໄປກໍໄດ້ ມາອຸດໜູນຊ່ອຍແມ່ໃຫຍ່ເພິ່ນ ພີ່ນ້ອງເອີຍ. ພີ່ນ້ອງ ມີແຕ່ວ່າກັບໄປສະຖານທີ່ຂອງເຮົາເນາະ. ເອົາຊ່ອຍເພິ່ນອີກ ເອົາຄົນລະຫ້າ. ຫຼັງຈາກທີ່ທາງປະທານຖານະຄຳເສງ ທຸມມະວົງສາ ປະທານຄະນະສ້າງຊາດ ໄດ້ໄຈ້ທຽນບູຊາພະລັດຕະນະໄຕແລ້ວ ຂໍຖືເປັນກຽດຮຽນເຊີນທ່ານ ພົນຈັດຕະວາ ຄຳບານ ພົມມະນີວົງ ຫົວໜ້າກອງບັນຊາການ ປກສ ແຂວງ ໃຫ້ຄວາມເມດຕາ. ອະຣະຫະໂຕ ສຳມາພຸດທັດສະ ພຸດທັງ ສະລະນັງ ຄັດສາມິ ທຳມັງ ສະລະ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ສາມິ ຕະຕິຍຳປິ ທຳມັງ ສະລະ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດນັງ ພຸດໂທ ພະຄະວາຕິ ກາຍະ ກາຍັງ ພຸດໂທ ຕະໂຕ ຈະຍັນຕັງ ກະລັນຕະເຣ ສັງວະລິຕຸງ ວະ ພຸດເທ ສວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັສສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫີຕິ ກາເຍນະ ວະຈານະ ວະເຈຕະສະ ວາ ທຳເມ ກຸກະມັງ ປະກະຕັງ ທຳໂມ ປະຕິຄັນຫະຕຸ ອະຈະຍັນຕັງ ກະລັນຕະເຣ ສັງວະລິຕຸງ ວະ ທຳເມ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາ ອະນຸໂມທິຕັບພັງ ສາມິນາ ກະຕັງ ປຸນຍັງ ໄມຫັງ ທາຕະພັງ ສາທຸ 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 ອະນຸໂມ ຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ. ຂັນຫ້າໂຕນີ້ສົມໂພດພະເດ້ ຂັນຫ້າເຈົ້າຕ່າງຫາກເດ້. ມີບໍ່ເດ້ ທຽນຂັນຫ້າເດ້ ດອກໄມ້ມີຢູ່. ຮະ ຕັ້ງແຕ່ອັນນັ້ນເດ້ ຮະ ຂັນຫ້າສົມໂພດພະອັນຂັນໜຶ່ງ ສົມໂພດເຈົ້າເອງຂັນໜຶ່ງ. ນີ້ ຂໍເຈົ້າຂໍໄປຊື້ເອົາມາຫຍັງວະເລີຍ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດ ພັນ ໂຕຂັນ ໂຕນີ້ 15 ນີ້ ເອົາໂຕ 10 ພັນ. ນີ້ແບບນີ້ຄືກັນ ແຕ່ດອກນັ້ນນີ້ ເອົາໃຫ້ເຂົາ ດອກໄມ້ 10 ພັນ. ກະວາລະຕໍ່ໄປເນາະ ກໍຈະໄດ້ນຳພາຖວາຍພະພຸດທະຮູບ ກະຂໍຮຽນເຊີນທ່ານເຈົ້າພາບ ເຈົ້າສັດທາ ອົງພະພຸດທະຮູບ 10 ທ່ານ ສີ່ຄອບຄົວເນາະ ກະຄືຄອບຄົວຂອງທ່ານ ດລ ບຸນເພັງ ຄຸນແມ່ຂັນແກ້ວ ແລະກະຄອບຄົວຂອງທ່ານ ຄຳບານ ພົມມະລາວົງເນາະ ພ້ອມດ້ວຍຄອບຄົວ ແລະກະທ່ານ ຈອມປະລິນຍາ ດວງອັນດາລາເນາະ ນາງເລີດອຳໄພ ດາວເຮືອງ ແລະກະຄຸນແມ່ທິບພະຈັນ. ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ. ເຕນະ ສັດຈະວັດເສນະ ໂສດຖິ ເຕ ໂຫນຕຸ ສັບພະທາ. ພຸດໂທ ວິນຍາ ພຸດທາຮູປາປິ ໂຂ ພະຄະວາ ມະນຸດສັດທາທິ ອັດຖະວິດທາ ພິນິຫາລະສຳປັນໂນ ນິສັດສະຍັງ ໂສ ໂຂ ໂນ ພະຄະວະ ທານະປາລະມີສຳປັນໂນ ນິສັດສະຍັງ ໂສ ໂຂ ໂນ ພະຄະວະ ທານະອຸປະປາລະມີສຳປັນ ແສນກີບເນາະ ພະອາຈານກໍຮັບເປັນທີ່ຮຽບຮ້ອຍແລ້ວເດີ. ເອົາ ກະຕິດຕ້ອຍຫ້ອຍຕາມມາອີກແລ້ວ ແກບແກ່ນສັດທາດີມີແມ່ອອກແລ ບ້ານໂພນໄຊຂອງພວກເຮົາເນາະ ຢູ່ໃນແຂວງເຊກອງນີ້ເນາະ ເພິ່ນກໍໄດ້ຮ້ອງຜູ້ໂມທະນາອີກຕື່ມ 50 ພັນກີບເນາະ ພະອາຈານກໍຮັບເປັນທີ່ຮຽບຮ້ອຍແລ້ວເດີ. ເອົາ ຫຍັບເຂົ້າມາແມ່ອອກ ຫຍັບຂາຊ້າຍ ຍ້າຍຂາຂວາ ຫຍັບເຂົ້າມາໃກ້ໆ ພີ້ເນາະ. ຢ່າຢູ່ໃກ້ຫຼາຍ ອາຈານຫັ້ນບໍ່ເຫັນໄດ໋. ຫຍັບເຂົ້າມາໃກ້ໆ ອາຈານນີ້ບໍ່ກິນດອກແມ່ອອກເອີຍ ມີແຕ່ແພງເນາະ ຊິບໍ່ດ່າໄດ໋ ຄັນດ່າແມ່ອອກກໍຊິບໍ່ໄດ້ກິນເຂົ້າ ແມ່ອອກນີ້ແລ້ວ. ເອົາ ແລ້ວກໍມາຕິດຕໍ່ຫ້ອຍຕາມມາອີກແລ້ວເນາະ ແມ່ອອກແກ້ວລາ ເພິ່ນກໍໄດ້ຫໍ່ ຍັງນັ້ນບໍ່? ບໍ່. ວ່າຊັ້ນວ່າແມ່ເພັງ. ໃຫ້ແມ່ຂຶ້ນ ແມ່ຂຶ້ນເດີ. ງາມໄປວັດແລ້ວ ຫາກແຕ່ວ່າບາງເທື່ອກໍບໍ່ມີນ້ຳສັນຄືເວົ້າໄດ໋. ໃຜມີໂອກາດມີເວລາກໍໄປລ້ຽງໝໍ້ຮ້ອນແດ່ເທົ່ານັ້ນ. ໃຫ້ຊ່ວຍແດ່. ເຫັນວ່າໂອ້ບໍ່ປາກ ມັນປາກໄດ້ມັນກໍວ່າເຈັບນະ. ເອົາໄປບັດນີ້ ຜູ້ໃດບໍ່ໄດ້ກ່າວຄຳລາສິກຂານີ້ບໍ່ໄດ້ສິກເດີ. ບວດຕໍ່ເລີຍເດ້ ໃຜບອກໃຫ້ນອນບໍ່ຕື່ນ. ຖືສິນຫ້າຮອດເຮືອນເລີຍເດີ. ສິນແປດເດີ ບໍ່ແມ່ນສິນຫ້າ. ລະວັງແພບຽງໄດ໋ ລະວັງ ກັບໄຟມອດແດ່ແປ້ງ ທຽນຫັ້ນ. ເດີ ອັນນ່າ ມີອັນນັ້ນ ຂໍພໍ່ເດີ ໄປເອົາເດີ ຂໍພໍ່ເດີ ມີເດີ ແຕ່ວ່າພຸ້ນແຫຼະ 8 ໂມງ ບໍ່ໄດ້ໄວ້ຖ້າໄດ້ກໍຖ້າເດີ ເຂົ້າປຽກ. ຜູ້ໃດຫິວແຮງບໍ່ຄືນນີ້ ຖ້າກິນເຂົ້າປຽກເດີ ເມືອເດີ. 6 ໂມງ 6 ໂມງ ເຝີແດ່ ບໍ່ແມ່ນເຂົ້າປຽກແດ່ ເຝີ ເຝີນ້ຳຕົກ ເຝີນ້ຳຕົກຕາດຫົວຄົນ. ຄ່ອຍໆເດີ ໄປອອກເດີ. ຊິຟ້າວສ່ຳໃດກະແກ້ໄດ້ ຈັ່ງໃດເມືອ ບໍ່ໄດ້ເມືອດອກ ມັນເປັນໝົດ. ຢ່າໄປຜູ້ດຽວເດີເວີຍ ຄ່ອຍໄປຄ່ອຍມາເດີ ໄປອອກເດີ. ເຫດການບ້ານເມືອງແຮງເຫັນຢູ່ທຸກມື້ນີ້ ລະມັດລະວັງ. ຄູບາອາຈານເຮົາພັກຜ່ອນເດີ ຂ້ານ້ອຍເດີ ພັກຜ່ອນແລ້ວຮຽບຮ້ອຍໝົດແລ້ວ. ໂອເຄ ພີ່ນ້ອງເອີຍ ຖືວ່າຕອນນີ້ກະສຳເລັດເສັດສິ້ນພິທີສົມໂພດພະທີ່ວັດບ້ານໂພນ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ. ກ່ອນອື່ນ ສາວໜູນາກະກາບຂອບອົກຂອບໃຈເດີ ພໍ່ໆແມ່ໆ FC ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຕ່າງປະເທດເນາະ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບເນາະ. ໂອເຄ ພີ່ນ້ອງ ສາວໜູນາກະບໍ່ມີຫຍັງຫຼວງຫຼາຍເນາະ ມີແຕ່ຄຳອວຍໄຊໃຫ້ພອນໃຫ້ພໍ່ໆແມ່ໆ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາສະຈາກໄພອັນຕະລາຍຕ່າງໆນານາທັງປວງເດີເນາະ. ສຳລັບຄລິບນີ້ ສາວໜູນາກະຊິໄດ້ຈົບຄລິບໄວ້ພຽງສ່ຳນີ້. ພົບກັນຄລິບຕໍ່ໄປເນາະ. ສຳລັບຄລິບນີ້ ສາວໜູນາຂໍກ່າວຄຳວ່າສະບາຍດີ ບາຍບາຍ.